ວງອຸດົມໄຊ ວິງຟຸກ ຖືເປັນແຂວງມິດຕະພາບ ແລະ ໄດ້ມີການຕິດຕໍ່ພົວພັນຮ່ວມມືກັນຢ່າງເປັນປົກກະຕິ. ວັນທີ 22 ພຶດສະພາ 2019 ການນຳຂັ້ນສູງທັງສອງແຂວງຈຶ່ງໄດ້ພົບປະ ແລະ ແລກປ່ຽນບົດຮຽນຮ່ວມມືໃນບາງດ້ານ. ພິທີໄດ້ຈັດຂຶ້ນຢູ່ທີ່ຫ້ອງປະຊຸມ ຫ້ອງວ່າການປົກຄອງແຂວງວິງຟຸກ ສສ ຫວຽດນາມ. ການນຳແຂວງອຸດົມໄຊ ນຳໂດຍທ່ານປະລິນຍາເອກ ຄຳພັນ ເຜີຍຍະວົງ ກຳມະການສູນກາງພັກ, ເລຂາພັກແຂວງ, ເຈົ້າແຂວງແຂວງອຸດົມໄຊ ແລະ ການນຳແຂວງວິງຟຸກ ນຳໂດຍສະຫາຍ ຫວຽນ ວັນຈີ ຮອງເລຂາພັກແຂວງ, ປະທານຄະນະກຳມະການປົກຄອງແຂວງ. ກ່ອນອື່ນ, ການນຳແຂວງອຸດົມໄຊພ້ອມກັນເດີນທາງຢ້ຽມຢາມເຂດທຳການຜະລິດກະສິກຳປອດສານພິດທີ່ທັນສະໄໝ ເພື່ອນຳເອົາບົດຮຽນດ້ານເຕັກນິກວິຊາການໄປປັບປຸງ, ຈັດຕັ້ງປະຕິບັດຢູ່ແຂວງອຸດົມໄຊ, ແນໃສ່ເຮັດໃຫ້ວຽກງານກະສິກຳມີບາດກ້າວຂະຫຍາຍຕົວ ແລະ ທັນສະໄໝ, ສາມາດຜະລິດກະສິກຳທີ່ມີຄຸນນະພາບ ແລະ ພຽງພໍຕໍ່ການບໍລິໂພກ ແລະ ເປັນສິນຄ້າສົ່ງອອກ. ຈາກນັ້ນກໍໄດ້ເຂົ້າຮ່ວມພົບປະແລກປ່ຽນບົດຮຽນເຊິ່ງກັນແລະກັນ. ການພົບປະແລກປ່ຽນໃນຄັ້ງນີ້, ທັງສອງຝ່າຍໄດ້ສະຫຼຸບ ແລະ ຕີລາຄາຜົນການເຄື່ອນໄຫວສາຍພົວພັນຮ່ວມມືຮອບດ້ານໃນໄລຍະຜ່ານມາ, ເຫັນວ່າມີຫຼາຍດ້ານມີຜົນສຳເລັດ, ໂດຍສະເພາະແມ່ນການຊຸກຍູ້ຊ່ວຍເຫຼືອເຊິ່ງກັນແລະກັນ ເພື່ອສືບຕໍ່ໃນການພົວພັນຮ່ວມມື ທັງເປັນການຮັດແໜ້ນຄວາມສາມັກຄີ. ການນຳຂັ້ນສູງທັງສອງແຂວງຈະໄດ້ເພີ່ມທະວີພົບປະຢ້ຽມຢາມໃຫ້ເປັນປົກກະຕິ, ຊຸກຍູ້ ແລະ ໃຫ້ການຊ່ວຍເຫຼືອເຊິ່ງກັນແລະກັນໃນແຕ່ລະດ້ານ, ເປັນຕົ້ນແມ່ນດ້ານການພັດທະນາເສດຖະກິດສັງຄົມ, ພັດທະນາຊັບພະຍາກອນມະນຸດ, ວຽກງານດ້ານກະສິກຳ, ການປູກ, ການລ້ຽງ, ວຽກງານດ້ານການທ່ອງທ່ຽວ, ພ້ອມທັງຊຸກຍູ້ສົ່ງເສີມໃຫ້ຊາວໜຸ່ມໄວໜຸ່ມທັງສອງປະເທດ ລາວ-ຫວຽດນາມ, ໂດຍສະເພາະແມ່ນສອງແຂວງອຸດົມໄຊ, ວິງຟຸກ ໄດ້ມີການພົບປະແລກປ່ຽນບົດຮຽນ ແລະ ສຶກສາຮຽນຮູ້ມູນເຊື້ອສາຍພົວພັນຮ່ວມມືຮອບດ້ານ ແລະ ຄວາມສາມັກຄີແບບພິເສດໃຫ້ເລິກເຊິ່ງ.